ໃຊ້ເປີດໄດ້ນີ້ນະ ເປີດເບາະ ເປີດເບິ່ງນະ. ໂອ້ ເງິນໃຜນີ້? ຮະ? ເງິນໃຜນີ້? ເອົ້າ ຂ້ອຍຊິໄປຮູ້ນຳບໍ່? ມັນ ໃສ ສຸກແລ້ວລູກ ໃສ ຢູ່ໃສ? ໂອ້ ລະວັງມັນເຫ່ຍເດ້ຫັ້ນເນາະ ເຂົ້າຫວດມຸຍກໍໄໝ້ເບິດເລີຍ. ໃສ ໂຕໜັງສືໂຕໃດ ໂຕເຈົ້າຂຽນ ເອົາເປີດໃຫ້ບ່າວຊຽງເບິ່ງແດ່. ໂຕນີ້ບໍ່? ອັນນີ້ພີ່ນ້ອງເອີຍ ອັນນີ້ມີຢູ່ສອງອັນ ໃຫ້ເຈົ້າເລືອກເອົາ ເອົາ ເຈົ້າຊິເອົາສີໃດ? ແລ້ວອັນໂຕອື່ນນະໃຫ້ນ້ອງເຈົ້າ ເອົາເລືອກເອົາລູກ ເອົາສີໃດ? ສີນີ້ບໍ່? ໂອເຄ. ເອົາອີກດອກ ບັດບໍ່ແລ້ວກໍເອົາອັນ ເອົາສິ້ນເຂົ້າໃນເນາະ. ນີ້ຍົກຕົວຢ່າງນີ້ຄື ຈັກແມ່ນຫຍັງແມ່ນຢາບາດນີ້ເນາະ ເຕັມອືຄືຢູ່ທ້າຍລົດ. ເອົາ ກໍຖືວ່າຈັດໜັກຈັດເຕັມອີກມື້ນີ້ກໍພີ່ນ້ອງເນາະ ສຳລັບທາງນ້ອງອອນ ແມ່ລູກສີ່ເນາະ. ມື້ເຊົ້ານີ້ກໍໄດ້ເຂົ້າມາຖາມພູດຄຸຍເລື່ອງລາວສຳລັບທາງລູກລາວເນາະ ວ່າຊິເຂົ້າໂຮງຮ່ຳໂຮງຮຽນບໍ່ວ່າຊັ້ນເນາະ. ກໍທາງລາວກໍບອກແລ້ວວ່າຍັງເຂົ້າໂຮງຮ່ຳໂຮງຮຽນຄືເກົ່າຢູ່ເນາະ. ພໍດີວ່າໄດ້ຮັບເລື່ອງລາວແລ້ວກໍຈັດມາເລີຍບາດນີ້ພີ່ນ້ອງເນາະ. ຕອນນີ້ເວລານີ້ຈັກເທົ່າໃດແລ້ວພີ່ນ້ອງເອີຍ ມັນຄຶ້ມຟ້າຄຶ້ມຝົນ ແຕ່ວ່າຊ່ວງນີ້ມັນຢາກຄ່ຳໄວແດ່ເນາະ ອາກາດມັນເລີ່ມໜາວແລ້ວກໍເລີ່ມປ່ຽນແປງ. 5 ໂມງແລງນີ້ຕາເວັນຕົກດິນແລ້ວພີ່ນ້ອງເອີຍເນາະ. ເພາະສະນັ້ນເຮົາມີວຽກກໍຟ້າວເຮັດຟ້າວທຳໄດ້ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ ຄຶ້ມຟ້າຄຶ້ມຝົນບາດນີ້ພີ່ນ້ອງເນາະ. ເຄື່ອງຂອງຢູ່ທ້າຍກະບະເຕັມອືຄືຢູ່ນີ້ເນາະພີ່ນ້ອງເນາະ ຄືທາງແມ່ຄົນເກົ່າຄົນເດີມເນາະ ທາງແມ່ແກ້ວ ແລ້ວກໍທາງເອື້ອຍເຈນເດີເນາະ. ທາງ ຄັນຊິເວົ້າກະເປັນທາງແມ່ຮັກ ທາງເອື້ອຍຮັກເນາະ ທາງຂອງທາງນ້ອງອອນນີ້ແຫຼະພີ່ນ້ອງເນາະ. ເພິ່ນກໍໄດ້ຝາກຄວາມຄິດຮອດຄິດເຖິງມາອີກຄືເກົ່າມື້ນີ້ກະເນາະ. ແນວກິນແນວຢູ່ແນວຢາກຫຼາຍສິ່ງຫຼາຍຢ່າງ ແລ້ວກະໜຶ່ງມາສຳຄັນກະແມ່ນອຸປະກອນການຮຽນຂອງທາງລູກໆລາວເນາະ. ທາງບ່າວຊຽງກໍໄດ້ຈັດແຈງ ແລ້ວກໍຊື້ມາເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ດຽວເຮົາເຂົ້າໄປແຈ້ງລາວກ່ອນພີ່ນ້ອງ ດຽວຈັ່ງມາເອົາ. ຈອດຢູ່ເຮືອນທາງນ້ອງສອນເນາະ ເພາະວ່າເຂົ້າໄປໃນພຸ້ນມັນບໍ່ໄດ້ພີ່ນ້ອງ ມັນຕິດເສົາເຂົາເຈົ້າ ອັນມີແນວມາປິດກັ້ນ ກໍເລີຍເຂົ້າໄປບໍ່ໄດ້. ມີແຕ່ວ່າຊິລົບກວນທາງນ້ອງສອນອີກຄືເກົ່າມື້ນີ້ກໍພີ່ນ້ອງເນາະ. ແບກໄປພຸ້ນແຫຼະ ມີເຂົ້າສານຢູ່ຈຳນວນໜຶ່ງກະສອບ. ເອົາ ດຽວເບິ່ງນຳກັນເນາະພີ່ນ້ອງເນາະ. ມີແຕ່ວ່າເຮົາໄປເບິ່ງກ່ອນ ທາງນ້ອງອອນຈັກຢູ່ບໍ່ຢູ່ແລ້ວພີ່ນ້ອງ ເພາະວ່າຍິນວ່າໄປຫາສອນຫາປູຫາປາ ຈະວ່າຍັງບໍ່ທັນໄດ້ມາຊ້ຳບໍ່ຈັກອັນນີ້ເນາະ. ຝົນແຮງແລ້ວພີ່ນ້ອງ ບໍ່ມານີ້ປຽກເບິດແລ້ວຂ້ອຍ. ເອົາແຫຼະພີ່ນ້ອງເນາະ ຈັ່ງໃດກໍຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ແກ້ວ ທາງເອື້ອຍເຈນຫຼາຍໆເດີເນາະ ທີ່ໄດ້ມອບໝາຍເຊື່ອໃຈວາງງານໃຫ້ທາງບ່າວຊຽງນີ້ເປັນສະພານບຸນໃຫ້ເນາະ. ກໍຖືວ່າຫຼາຍຮອບຫຼາຍທີແລ້ວເນາະພີ່ນ້ອງ ທາງແມ່ກັບເອື້ອຍເພິ່ນເນາະ ທີ່ໄດ້ມອບໝາຍມອບງານໃຫ້ ແລ້ວກະລວມທັງນ້ຳຈິດນ້ຳໃຈ ທາງເອື້ອຍກັບແມ່ເພິ່ນກໍໄດ້ຝາກໃຫ້ທາງບ່າວຊຽງນຳແດ່ເນາະພີ່ນ້ອງເນາະ ໄວ້ເຕີມນ້ຳໝອກນ້ຳມັນ ຊື້ຢູ່ຊື້ກິນໃນການເດີນທາງເຮັດວຽກເຮັດງານນີ້ແຫຼະພີ່ນ້ອງເນາະ. ແລ້ວກະທາງເຂດຂອງທາງອາເຈືອງ ໜອງຮັງນຳເນາະ ທີ່ທາງເອື້ອຍກັບແມ່ເພິ່ນມີສ່ວນຮ່ວມ ຈະຊື້ທີ່ດິນທີ່ທາງໃຫ້ໃນຕອນນີ້ແຫຼະພີ່ນ້ອງເນາະ. ເອົາ ແລ້ວກະດຽວຈັ່ງພູດຈັ່ງຄຸຍນຳກັນເນາະ ເລື່ອງທາງຂອງທາງອາເຈືອງເນາະພີ່ນ້ອງເນາະ. ດຽວຈັ່ງອະທິບາຍໃຫ້ພີ່ນ້ອງ FC ເຂົ້າໃຈນຳກັນອີກຮອບໜຶ່ງເນາະ ເລື່ອງທີ່ດິນທີ່ທາງວ່າເປັນຈັ່ງໃດ. ແຕ່ກ່ອນອື່ນເນາະ ເຮົາມາທາງນີ້ກ່ອນ. ດຽວບ່າວຊຽງຊິຍ່າງໄປຖາມທາງນ້ອງອອນກ່ອນເນາະ ແລ້ວກໍຈັ່ງມາເອົາເຄື່ອງຂອງ ແລ້ວກໍຈັ່ງມາເບິ່ງນຳກັນອີກຄືເກົ່າເນາະ. ກໍດີໃຈນຳທາງນ້ອງເພິ່ນ ມື້ນີ້ກໍພີ່ນ້ອງທາງເອື້ອຍກັບແມ່ເພິ່ນໄດ້ຝາກຄວາມຄິດຮອດຄິດເຖິງມາ ກໍໂອ້ຍ ເບິ່ງພີ່ນ້ອງເນາະ ແນວກິນແນວຢາກ ແນວຢູ່ແນວກິນ ຫຼາຍສິ່ງຫຼາຍຢ່າງເນາະ. ໄປ ດຽວໄປພົບເຈີກັນຢູ່ເຮືອນນ້ອງອອນພີ່ນ້ອງເອີຍເນາະ. ໄປເນາະ. ມາ ບາດນີ້ເນາະ ຕັດພາບມາ ໂອ້ ໂອ້ຍ ພຸ້ນພີ່ນ້ອງເນາະ. ໂອ້ ສະບາຍດີລູກ ແມ່ນຫຍັງ ເຮັດຫຍັງຫັ້ນນະ? ຫຶ? ລ້າງຖ້ວຍ. ປ້າ ເບິ່ງພີ່ນ້ອງເນາະ ແປງຖູຖ້ວຍກໍໂພດແລ້ວອັນນີ້ເນາະ. ໂອ້ຍ ນ້ອງຄອນ ເຈົ້າຊື່ຄອນແມ່ນບໍ່ລູກ? ໃສນ້ອງທອນເດ້ຊະລູກ? ນ້ອງທອນຢູ່ຢູ່ບໍ່? ຢູ່ຢູ່ບໍ່? ຮະ? ໃສແມ່ເຈົ້າເດ້? ອ້າວ ຢູ່ໄກຢູ່ບໍ່ນະ ລູກຫຼ້າ? ສອນຢູ່ໃສນະ? ເພິ່ນຊິມາຈັກໂມງຫັ້ນນະ? ຫຶ? ເອົາແລ້ວບາດນີ້ພີ່ນ້ອງ ໃຜສະໜຶ້ງເຂົ້າໃຫ້ເຈົ້ານະລູກ? ຮະ? ບໍ່ລະ ໃຜໜຶ້ງເຂົ້າໃຫ້ເຈົ້ານະ? ເຈົ້າໜຶ້ງເອງບໍ່? ອໍ ໜຶ້ງເຂົ້າເອງພີ່ນ້ອງເອີຍ. ເບິ່ງພຸ້ນເນາະ ຈຸໄຟນີ້ກໍເຈົ້າຈຸເອງບໍ່? ໂອ້ ຈຸໄຟຈຸເອງ ໜຶ້ງເຂົ້າໜຶ້ງເອງເນາະ. ເບິ່ງຫວດລາວ ໄໝ້ເບິດແລ້ວນີ້. ໂພດດີນີ້ເນາະ. ປາໂທ້ ເຈົ້າຈຸເອງໃຊ່ບໍ່ລູກ ໄຟນີ້? ເອົ້າ ແມ່ໄປແຕ່ເຫິງນະບໍ່ ແມ່ເຈົ້ານະ? ໂດຍ. ບໍ່ລູກຫຼ້າ? ໂດຍ. ລາວຊິມາຈັກໂມງອັນນີ້ເນາະ? ຄ່ຳມືດແລ້ວ. ໄປນຳກັນບໍ່ກັບນ້ອງເຈົ້າກະ? ໂດຍ. ບາດນີ້ອັນເຈົ້າບໍ່ເອົານ້ອງຢູ່ເຮືອນນະ? ບໍ່. ໃຜເອົານ້ອງເຈົ້າ? ໃຜ? ເພິ່ນຕຳເຂົ້າຢູ່. ອາຍະບໍ່? ມັນເປັນໄຟຄືມັນມອດໄດ້ ຫວດກະຈົນໄໝ້ໝົດແລ້ວເນາະ. ບາດນີ້ພີ່ນ້ອງເອີຍເນາະ ເຮັດແນວໃດບາດນີ້? ຈັກຊິມາຈັກໂມງອັນນີ້ເນາະ. ຢູ່ທາງໃດລາວໄປສອດນະ? ໄປທາງໃດລູກ? ພຸ້ນ. ຂຶ້ນໄປເທິງພຸ້ນບໍ່? ທາງບ້ານສະກີພີນພຸ້ນບໍ່? ໂອ້ ໃສເຈົ້າບໍ່ໄດ້ໄປໂຮງຮຽນບໍ່ມື້ນີ້ນະ? ໄປ. ມາແລ້ວບໍ່? ໄດ້ແລ້ວບໍ່ປຶ້ມການຂຽນ ແລ້ວກະເສື້ອນັກຮຽນເຈົ້າ ມີໃສ່ຢູ່ບໍ່? ເສື້ອນັກຮຽນກໍຍັງບໍ່ໄດ້. ຍັງບໍ່ໄດ້. ໂອ້ ບໍ່ໄດ້ສາບານນີ້ເນາະ. ເອົາຈັ່ງຊີ້ກໍພີ່ນ້ອງ ເພື່ອບໍ່ການເສຍເວລາ ມີແຕ່ວ່າເຮົາຊິວ່ານ້ອງສອນກໍຢູ່ເນາະ ຢ້ານມັນຝົນຕົກຄ່ຳນີ້ແຫຼະພີ່ນ້ອງເນາະ. ຝົນມາຢູ່ແມ່ລາວກໍວ່າແລ້ວພີ່ນ້ອງ ລາວໄປຫາຢູ່ຫາກິນ. ຈຸມແມ່ລູກ ໄປໝົດເດີລູກ ຈຸມເຂົ້າໄປ. ຈຸໄຟກໍຈຸເອງ ໜຶ້ງເຂົ້າໜຶ້ງເອງເລີຍນີ້ເນາະ. ເກັ່ງແລ້ວ ລ້າງຖ້ວຍລ້າງບ່ວງລ້າງຈານອີກ. ໂອ້ ເກັ່ງໆ. ໃຜອັນນີ້ນະ? ປ້າບໍ່? ໃຜລູກ? ຮະ? ລາວມາຈັກໂມງເອື້ອຍ? ແມ່ລາວນີ້ ລາວມາແລ້ວ ໄດ້ 3 ໂມງ 4 ໂມງ. ບໍ່ ແມ່ນ້ອງອອນລາວມາຈັກໂມງ? ນ້ອງອອນນີ້ ຈັກແລ້ວ ຍັງບໍ່ຮູ້ເນາະ. ຈັກໂມງແລ້ວຄຳນີ້? ເອີຍ ຄ່ຳແລ້ວພີ່ນ້ອງ ໄປຫາຢູ່ຫາກິນຍັງບໍ່ມາຢູ່. ໄປແລ້ວ ແລ້ວເຮັດຈັ່ງໃດສະບາຍເລີຍ. ເອົາເປັນວ່າເຮົາຊິເຮັດຄລິບເປັນສອງຄລິບດີກວ່າເນາະພີ່ນ້ອງເນາະ. ຄລິບນີ້ນີ້ຊິເອົາແນວມາເຊີໄພທາງນ້ອງຄອນກ່ອນເນາະ ແລ້ວກໍຄລິບຕໍ່ໄປກໍຈັ່ງລໍແມ່ລາວມາກ່ອນພີ່ນ້ອງເນາະ ຈັ່ງວ່າກັນ. ເອົາ ດຽວເຈົ້າຢູ່ນີ້ແມ່ນເຈົ້າເຮັດວຽກຢູ່ນີ້ເດີລູກເດີ. ໂດຍ ດຽວບໍ່ຊຽງມາເດີ. ເອົາເບິ່ງຫົດເຂົ້າເຈົ້າຫັ້ນແຫຼະເດີ. ເບິ່ງແດ່ພີ່ນ້ອງເອີຍເນາະ ມັນຊິໄໝ້ບໍ່ແຫຼະຫົດເຂົ້າກະ. ໂອ້ ເອົາ ຕາມນັ້ນແຫຼະພີ່ນ້ອງເນາະ ເພາະວ່າມັນຈັ່ງບໍ່ເສຍເວລາ ແລ້ວກະຄລິບນີ້ເຮົາຊິເຊີໄພທາງນ້ອງເພິ່ນ ແລ້ວກະຕໍ່ໄປກະຈັ່ງລໍແມ່ລາວມາກ່ອນເນາະ. ດຽວໃຫ້ທາງນ້ອງສອນມາເປັນໝູ່ກັນພີ່ນ້ອງ. ເອົາ ຕັດພາບມານີ້ພີ່ນ້ອງເນາະ ຢ້ານແຕ່ວ່າຟ້າຝົນນີ້ແຫຼະເນາະ ກໍພາວະນາເນາະ. ສະບາຍດີເດີ ສະບາຍດີ. ທາງນ້ອງສອນເນາະ. ໂອ້ຍ ເປັນຈັ່ງໃດລະ ກິນເຂົ້າແລ້ວບໍ່ເຈົ້າ? ກິນແລ້ວ ຮຽບຮ້ອຍແລ້ວເນາະ. ໂດຍ ເອົາ ສະ ລົບກວນອັນຈັບອັນນີ້ໃຫ້ທາງໝູ່ຊຽງໜ່ອຍເດີ ດຽວເອົາ ໂດຍ ອັນນີ້ໄປໃຫ້ຫຼານເຈົ້າກ່ອນ. ໂດຍ ບໍ່ຢູ່ຊ້ຳ ເອື້ອຍເຈົ້າ. ໂດຍ ພີ່ນ້ອງ ເອົາອັນນີ້ໄປເຊີໄພຣສ໌ທາງນ້ອງຄອນກ່ອນ ເພາະວ່າທາງນ້ອງເພິ່ນອາດຈະດີໃຈເນາະ ເພາະວ່າການເຂົ້າຮ່ຳເຂົ້າຮຽນນີ້ ໄປຫຼາຍໝ່ອງຫຼາຍບ່ອນນີ້ ບັດຄົນອື່ນບັດມີນະພີ່ນ້ອງເອີຍ ບັດມີໃສ່ມີຫຍັງ ບັດເຈົ້າຂອງບັດໃສ່ແຕ່ເສື້ອໂຕເກົ່າ ແລ້ວກໍເປັນປຶ້ມເປັນມິກເປັນສໍ ແລ້ວບໍ່ມີເນາະ. ເຂົ້າໃຈທາງນ້ອງເພິ່ນຢູ່ພີ່ນ້ອງເນາະ. ແລ້ວກໍຂະຫຍັນໄດ໋ພີ່ນ້ອງເອີຍ ເຂົ້າໄປກີ້ນີ້ກໍ ໂອ້ຍ ຈຸໄຟໜຶ້ງເຂົ້າເອງ ແລ້ວກໍລ້າງຖ້ວຍລ້າງບ່ວງເອງ ແລ້ວກໍເອົານ້ອງນຳອີກ. ໂອ້ ຄືຢູ່ພີ່ນ້ອງເອີຍເນາະ. ເອົາ ດຽວເອົາອັນນີ້ໄປເຊີໄພຣສ໌ທາງນ້ອງເພິ່ນກ່ອນ ແລ້ວກໍຈັ່ງ ອັນນີ້ກໍຈັ່ງວ່າກັນອີກເທື່ອໜຶ່ງເນາະ ຢູ່ທ້າຍລົດນີ້ພີ່ນ້ອງເອີຍເນາະ. ໄປ ເອົາ ຈັກຊິຈັ່ງໃດແຫຼະພີ່ນ້ອງເອີຍ. ເສື້ອຜ້າກໍລຸ້ນນຳກັນ ຄັນວ່າຂໍເກາະມັນບໍ່ພໍດີກໍໃຫ້ທາງນ້ອງເພິ່ນໄປຍ້າຍເອົາ ຍັງບໍ່ທັນມາຢູ່. ມາກິນແມ່ລາວກະ ຄັນບໍ່ໄປກໍບໍ່ໄດ້ ບໍ່ມີແນວຢູ່ແນວກິນລາວກະເນາະ. ໂອ້ຍ ໃສ່ ໃສ່ ເອີຍ ມາພີ້ລູກ ມາພີ້ ມາພີ້. ນີ້ເນາະ ໂອເຄ ພີ້ມາຝັ່ງນີ້ ມາຝັ່ງນີ້. ໂອ້ຍ ເອົາ ນີ້ຢືນນີ້ກໍໄດ້ລູກ ບໍ່ຂຶ້ນກໍໄດ້. ເອົາ ເຈົ້າຢູ່ຜູ້ດຽວຊັ້ນບໍ່? ບໍ່ ອັນນີ້ບໍ່ ເສື້ອເຈົ້າໄປໃສ່ໄປໂຮງຮຽນນະລູກ? ມີຈັກໂຕອະນະ? ບໍ່ ມີຈັກໂຕເສື້ອຜ້າໄປໂຮງຮຽນນະ? ຫຶ? ໄມກໍຕາຍແລ້ວນີ້. ໂອ້ ເອົາ ເຮັດດີໆລະ. ໃສອັນປຶ້ມມິກສໍເຈົ້າຂຽນໂຮງຮຽນນີ້ຢູ່ໃສນະ? ໃສ ເອົາມາເບິ່ງຢູ່ຫາ ເອົາມາໃຫ້ໄປເຊັກເບິ່ງຢູ່. ເປັນຈັ່ງໃດເນາະ ການຮ່ຳການຮຽນ? ໃສ ມາເບິ່ງຢູ່ຫາ ປຶ້ມເຈົ້າບໍ່ນີ້ນະ? ໂອ້ ດຽວໄປເຊັກເບິ່ງແດ່ເດີ. ເອົ້າ ໃຜຂຽນອັນນີ້ນະ? ໃຜຂຽນ? ເຈົ້າບໍ່ຂຽນ? ໃຜຊະ? ໃສໂຕໜັງສືໂຕໃດໂຕເຈົ້າຂຽນ? ເອົາເປີດໃຫ້ບໍ່ຊຽງເບິ່ງແດ່. ໂຕນີ້ບໍ່? ອັນນີ້ພີ່ນ້ອງເອີຍ ເກັ່ງໄດ໋ນີ້ເນາະ. ໂອ້ຍ ດີໆໆ ພີ່ນ້ອງເອີຍເນາະ. ກໍຖືວ່າໄດ້ຢູ່ເນາະ ຄ່ອຍຂຽນຄ່ອຍໄປ. ມາຢືນຢູ່ພີ້ລູກ ບໍ່ຕ້ອງຢ້ານ ບໍ່ຕ້ອງຢ້ານເດີເນາະ. ອັນນີ້ເຈົ້າເອົາໄວ້ນີ້ກ່ອນ. ເອົາບໍ່ນີ້? ຂ້ອຍຊິເອົາໃຫ້ນີ້. ເອົາບໍ່? ເອົາ ຮະ? ເອົາ ເອົາເນາະ. ໂອ້ ເອົາ ດຽວເບິ່ງນຳກັນ ດຽວຊິໃຫ້ນ້ອງໆເພິ່ນໃສ່ເລີຍ. ອັນນີ້ເຮົາຊິ ປົກກະຕິນ້ອງທອນເນາະ ແຕ່ວ່ານ້ອງທອນນີ້ກໍໄປຫາຢູ່ຫາກິນຄືກັນພີ່ນ້ອງ. ມີແຕ່ວ່າບັດມາແລ້ວກໍຈັ່ງຊິຈັດແຈງບອກນຳກັນອີກທີໜຶ່ງເນາະ. ອັນນີ້ຄືຫຍັງອັນນີ້ນະ? ປຶ້ມ. ຮະ? ປຶ້ມ. ແມ່ນຫຍັງເກາະ? ເວົ້າຫຼັງໆລູກ. ປຶ້ງ. ປຶ້ງ ປຶ້ມຊັ້ນບໍ່? ບໍ່ ນ້ອງສອນ. ເປິງ ພາສາລາວ. ອໍ ເປິງນີ້ຄືພາສາເທິງພີ້ເນາະ. ໂດຍ. ອໍ ເປິງພີ່ນ້ອງເອີຍ ເປິງ ເປິງນີ້ຄືປຶ້ມເນາະ. ໂດຍ. ເອົາ ນັ່ງລົງລູກ ນັ່ງລົງເຈົ້ານະ. ເອົາ ເຊັງຊິໃຫ້ເບິ່ງເດີ. ອັນກະເປົາເດ້ ໄປໂຮງຮຽນເຈົ້າເດ້ຊະ? ມີແຕ່ວ່າກະເປົາແບບນັ້ນບໍ່? ເອົາບໍ່? ເອົາແບບໃໝ່ ເອົາບໍ່? ເອົາເນາະ ເອົາໃຫ້ສະເພາະຄົນຮຽນຢ່າງດຽວເລີຍພີ່ນ້ອງເອີຍ. ອັນນີ້ມີຢູ່ສອງອັນ ໃຫ້ເຈົ້າເລືອກເອົາ. ເອົາ ເຈົ້າຊິເອົາສີໃດ? ແລ້ວອັນໂຕອື່ນໃຫ້ນ້ອງເຈົ້າ. ເອົາ ເລືອກເອົາລູກ ເອົາສີໃດ? ສີນີ້ບໍ່? ໂອເຄ. ໂອ້ຍເນາະ ເລືອກສີງາມເດ້ລາວກໍເນາະ. ນີ້ ງາມ. າມເດ້ນີ້ ຕໍ່ນີ້ ເບິ່ງກ່ອນ. ໃຈເຢັນໆເດີ ດຽວໄປເຊີງຊິຕໍ່ໃຫ້ເບິ່ງ ແລ້ວກໍລອງໃສ່ ແຈ້ງຢູ່ບໍ່ລະ? ແຈ້ງ ໄດ້ຢູ່ເນາະ. ໂດຍ ຢ່າສຽງດັງເດີທາງໜ້າເດີ. ອັນນີ້ເຈົ້າປັບເອົາເດີລູກເດີ ໄດ້ບໍ່? ນີ້ເດີ ນີ້ ດຶງຂຶ້ນດຶງລົງ ປັບເອົາໂຕນີ້ເນາະ. ໃສ່ເບິ່ງຫາ ລອງໃສ່ເບິ່ງຢູ່. ເອົາ ຫັນຫຼັງ ຫັນຫຼັງ. ປາດໂທ້ ອີ່ຫຼີນີ້ເນາະ. ເອົາອອກມາກ່ອນບາດນີ້. ເອົາ ນີ້ ບາດນີ້ກະ ໂຕນີ້ບໍ່ຊຽງຊື້ມາສອງອັນເດີ ແບ່ງກັນຄົນລະອັນເດີລູກເດີ. ອັນນີ້ໃຫ້ນ້ອງທອນ ອັນນີ້ຂອງເຈົ້າເດີ. ນີ້ ອັນນີ້ກໍຄືກັນ ນີ້ໄມ້ມີທັດນີ້ ໄມ້ມີທັດນີ້ ໄມ້ຂີດ ເວລາປຶ້ມມາຂີດປຶດນີ້ ມັນຈັ່ງຕົງ ມັນຈັ່ງງາມເດີ. ໃສ່ສົບໄວ້ກ່ອນ ເວລາໄປໂຮງຮ່ຳໂຮງຮຽນ ຢ່າໃຊ້ແລ້ວກໍເກັບໃສ່ໃນກະເປົາໄວ້ເດີ. ຢ່າຖິ້ມມົ້ວໄດ໋ ບາດນີ້ມັນອັນນັ້ນໄດ໋. ມິກຢູ່ນີ້ມັນຫຼາຍເນາະ ປະມານ 10 ອັນ ແບ່ງກັນຄົນລະຫ້າເຫຼັ້ມເດີລູກເດີ. ເສື້ອນີ້ແຫຼະພີ່ນ້ອງ ເສື້ອນີ້ຊື້ມາຄົນລະສອງຊຸດ ເປັນສີ່ຊຸດ ເອົາໄຊດຽວກັນໄປເລີຍ ເພາະວ່ານ້ອງຄອນກັບນ້ອງທອນນີ້ກໍພໍສ່ຳກັນຫັ້ນແຫຼະພີ່ນ້ອງເນາະ. ລອງໃສ່ເບິ່ງຢູ່ລູກ. ຄັນວ່າມັນນັ້ນຈັ່ງຍ້າຍຂໍໃໝ່ ລອງຊົມໃສ່ເບິ່ງເນາະ. ລອງໃສ່ເບິ່ງ ກໍເບິ່ງ ໄດ້ບໍ່? ຄັນວ່າບໍ່ໄດ້ແລ້ວຈັ່ງໃຫ້ແມ່ເຈົ້າໄປຍ້າຍຂໍໃໝ່ເນາະ ໄດ້ບໍ່? ໃສ່ຂໍເກາະມັນ. ໂອ້ ຂໍເກາະມັນຢູ່ພີ້ ອັນນີ້ເນາະ. ເອົາ ດຽວຈັ່ງໃຫ້ແມ່ເຈົ້າຫຍັບເດີ ເພາະວ່າສິ້ນມັນຈັ່ງໃດເຮົາກໍຕ້ອງຫຍັບໄດ້ຢູ່ແລ້ວພີ່ນ້ອງ ເພາະວ່າມັນບໍ່ຄືກະໂປງ ໃສ່ສິ້ນແລ້ວມັນຈະງາມ ໃສ່ກະໂປງມັນກໍອີກແນວໜຶ່ງ. ເສື້ອນີ້ນີ້ເນາະ ເອົາເຜື່ອໄປເລີຍເນາະ ເພາະວ່າເຮົາຢູ່ໃດກໍໃຫຍ່ຢູ່ແລ້ວ. ໃສ່ 34 32 ກໍມີພີ່ນ້ອງ ແຕ່ວ່າຢ້ານວ່າເອົາມາແລ້ວມັນນ້ອຍໂພດ ກໍເຜື່ອໄວ້ແດ່ນະ ຢ້ານອັນນີ້. ຝົນຕົກບໍ່? ລອງໃສ່ເບິ່ງ. ໄດ້ຢູ່ດອກ ບັດບໍ່ແລ້ວກໍເອົາສິ້ນເຂົ້າໃນເນາະ. ນີ້ຍົກຕົວຢ່າງ ນີ້ຄືແບບນີ້ ບໍ່ເຊີງຊິບອກເດີ ເບິ່ງ ອັນຕິດກ່ອນ ຕິດກະດຸມກ່ອນ. ເອົາ ໂອ້ຍ ດີໃຈຢູ່ບໍ່? ດີໃຈຢູ່? ດີໃຈ. ໂອ້ຍ ເອົາ ປິວໄປເລີຍ. ເອົາ ຫຍັບອອກມາອີກລູກ ຫຍັບອອກມາອີກໜ້ອຍ. ນີ້ ເອົາ ເຈົ້າກິ້ວຢູ່ ເຈົ້າເຮັດພັບໃສ່ຄືກີ້ນີ້ຢູ່. ອັນນີ້ເອົາກ່ອນກໍໄດ້ ໜີບໃສ່ນີ້ ໜີບໃສ່ນີ້ ບໍ່ ນີ້ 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 ມັນຈະຂ້າງນີ້ ເພາະວ່າຈະງ່າຍ ຂໍເກາະເອົາພີ່ນ້ອງເອີຍ ຂໍເກາະມັນຢູ່ນີ້ເນາະ. ອັນເດ ຄວາມສູງຄວາມຕ່ຳນີ້ພໍດີເນາະ. ເສື້ອນະ ເອົາເວລາໄປໂຮງຮຽນກໍໃສ່ແບບນີ້ເດີ ມັນຈັ່ງເປັນລະບຽບຮຽບຮ້ອຍເນາະ. ເອົາ ໄດ້ແລ້ວພີ່ນ້ອງ. ແລ້ວກໍກະເປົານີ້ກໍໃສ່ອອງໄປເລີຍນີ້ ເອົາປຶ້ມ ເອົາມິກ ເອົາສໍນີ້ໃສ່ໃນນີ້ເດີລູກເດີ. ເສື້ອນີ້ມີຢູ່ ນີ້ພີ່ນ້ອງ ໃສ່ດຽວກັນເບິດເລີຍ ທັງນ້ອງທອນກໍສອງ ເຈົ້າກໍສອງເດີ. ຢູ່ໃນນີ້ແຫຼະພີ່ນ້ອງ ແລ້ວກໍສິ້ນກໍຢູ່ໃນນີ້ຄືກັນນີ້ ຢູ່ໃນນີ້. ເອົາ ຖືວ່າໂອເຄແລ້ວ ບັດນີ້ເຮົາຈຶ່ງໄປຍ້າຍເອົານີ້ ຂໍເກາະມັນນີ້ລູກເດີ. ຄັນວ່າແມ່ລາວມາແລ້ວ ຈັ່ງຊິບອກແຈ້ງ ອັນ ບອກເພີ່ມເຕີມນຳກັນອີກເທື່ອໜຶ່ງເນາະ. ໂອ້ຍ ເອົາ ນັ່ງລົງລູກ ບາດນີ້ນັ່ງລົງ. ນີ້ ອັນນີ້ລະຈັ່ງເກັບໄວ້ໃນນີ້ເດີ. ຄັກແລ້ວບັດນີ້ ດູແລເດີບັດນີ້ເດີ. ໄປໂຮງຮຽນແລ້ວກໍ ແລ້ວເປັນປຶ້ມເປັນເມັກເປັນສໍເນາະ. ບໍ່ໃຫ້ຖິ້ມຊະຊາຍນີ້ ໃສ່ກະເປົານີ້ເດີລູກເດີ. ນີ້ກະເປົານີ້ກໍງາມຊ່ຳນີ້ເບິ່ງ ເອົາມິດເອົາຫຍັງນີ້ໃສ່ໃນນີ້ ປຶບໃນນີ້ ນີ້ ບ່ອນໃສ່ໄດ້ບັກຫຼາຍເລີຍ ປຶບ ປຶບ ໃສ່ໃນນີ້ ນີ້ເດ້ ປຶບ ນີ້ກໍແບ່ງກັນເດີ ນີ້ເດ້. ເອົາ ອອກເບິ່ງບາດນີ້ ໄດ້ບໍ່? ໃສ່ລອງຫັນມາເບິ່ງຢູ່ ຄືເດ້ເດ້. ໂອ້ຍ ເອົາ ຄັກແລ້ວ ຄັກແລ້ວພີ່ນ້ອງເອີຍ. ເອົາ ດຽວພໍແລ້ວພີ່ນ້ອງເອີຍ ຈັ່ງວ່າກັນບາດນີ້. ເອົາ ຖອດໄວ້ກໍໄດ້ ກໍໄດ້ລະ ຖອດແລ້ວຈັ່ງໄປເບິ່ງຫົດເຂົ້າໄດ້ບາດນີ້. ເອົາ ເກັບໄວ້ກ່ອນ ເອົາ ເອົາພັບໄວ້ນີ້ ເອົາ ດີລະ ເອົາພັບ ພັບແລ້ວກໍໃສ່ໃນນີ້ໄວ້ກ່ອນ. ພັບເອົາ ພັບໄດ້ບໍ່? ອັນນີ້ໃສ່ໃນນີ້ໄວ້ນີ້ກ່ອນ ດຽວມັນຊິປິວນີ້. ເອົາ ໂອເຄ ໂຕເນາະ. ເອົາ ພໍດີເລີຍຊະພີ່ນ້ອງເນາະ. ເຮັດຈັ່ງໃດເຮົາບາດນີ້? ດຽວໄປເບິ່ງທາງນ້ອງເພິ່ນໜຶ້ງເຂົ້າໜຶ້ງນ້ຳອີກຈັກໜ້ອຍກ່ອນຊະເນາະ. ມີແຕ່ວ່າ ເພາະວ່າທາງ ລໍທາງແມ່ມາຢ່າງດຽວເລີຍພີ່ນ້ອງເອີຍເນາະ. ດຽວນ້ອງສອນກັນນີ້ແຫຼະພີ່ນ້ອງ ຖ້າຢູ່ນີ້ກ່ອນກໍໄດ້ເດີ. ໂດຍ ສະບາຍດີເດີ. ໂອ້ຍເນາະ ເອົາ ມາເບິ່ງທາງນີ້ກໍເດີນ້ອງສອນເດີ. ໃສ່ສຸກແລ້ວລູກ ອາຍເລີຍ. ໂອ້ ໃກ້ຊິພໍຊ່ວຍແລ້ວບໍ່ນີ້? ໄດ້ແລ້ວບໍ່? ໃກ້ຊິພໍຊ່ວຍແລ້ວ. ໃສ່ເບິ່ງຫາ ເປີດເບິ່ງໃໝ່ຢູ່ຫາ ມັນສຸກຄັກແລ້ວບໍ່? ໂອ້ ໄດ້ແລ້ວນີ້ເນາະ. ຊ່ວຍແມ່ລູກບາດນີ້ ລອງຊ່ວຍເບິ່ງຢູ່ຫາ ໄດ້ບໍ່? ໃສ ຢູ່ໃສ? ໂອ້ ລະວັງມັນເຫ່ຍໄດ້ຫາເນາະ ເຂົ້າຫວດມຸຍໃໝ້ເບິດເລີຍ. ເຮັດ ມັນຊິຂາດໄດ້ລູກໃຫຍ່ ຄ່ອຍໆ ຄ່ອຍໆ ມັນຊິຫຼຸດບຸລົງຂີ້ດິນໄດ້ຫາ. ໂອ້ຍ ໂອ້ຍ ເອົາ ໃສ ເອົາ ໄປດຶງຕໍ່ອີກ. ຍັງຊ່ວຍຍັງບໍ່ທັນໄດ້ຊັ້ນບໍ່? ໂອ້ ເອົາມາຊິດກ່ອນເນາະ. ໂອເຄ ເອົາ ບາດນີ້ເນາະ ດຽວໃຫ້ນ້ອງເພິ່ນໜຶ້ງເຂົ້າໜຶ້ງນ້ຳພີ່ນ້ອງເນາະ ແລ້ວເຮົາຈັ່ງມາຕໍ່ກັນອີກຕໍ່ໄປ. ອັນນີ້ເກັບໄວ້ກ່ອນລູກເດີ ເສື້ອຜ້າ ອັນພວກປຶ້ມພວກຫຍັງນີ້ເດີ. ໂດຍ ດຽວບໍ່ຊຽງຊິເຂົ້າມາອີກເທື່ອໜຶ່ງເດີລູກເດີ. ເອົາ ສະບາຍດີທາງປ້າລຸງກ່ອນລູກ. ສະບາຍດີ. ໂອເຄ ເອົາ ດຽວບໍ່ຊຽງເຂົ້າມາໃໝ່ເດີ ບັດແມ່ເຈົ້າມາກ່ອນ. ເອົາ ພີ່ນ້ອງເນາະ ດຽວເມືອຕໍ່ກັນຢູ່ເຮືອນທາງນ້ອງສອນເນາະ. ທາງນ້ອງສອນນີ້ກະມີເຊີໄພຣສ໌ທາງນ້ອງເພິ່ນຢູ່ພີ່ນ້ອງເນາະ. ພໍດີວ່າທາງເອື້ອຍເຈນກັບທາງແມ່ແກ້ວເນາະ ໄດ້ຝາກນ້ຳຈິດນ້ຳໃຈເປັນລາງວັນເນາະ ໃຫ້ທາງນ້ອງສອນ. ເອົາ ດຽວເຮົາໄປເບິ່ງໄປຊົມກັນຕໍ່ຢູ່ເຮືອນນ້ອງສອນເດີພີ່ນ້ອງເດີເນາະ. ເອົາ ພີ່ນ້ອງ ບໍ່ຊຽງຊິເອົາເຊື່ອງໄວ້ໃນນີ້ກ່ອນ ເຊີໄພຣສ໌ທາງນ້ອງເນາະກ່ອນ ຮູ້ຈັກອີຫ້າງເນາະ. ອໍ ພໍດີວ່າໃຫ້ນ້ອງເພິ່ນໄປກ້ອຍແຈ່ວກິນສົ້ມໝາກຂາມນີ້ເນາະ. ເອົາ ມື້ນີ້ຖືວ່າຮູ້ຈັກອີຫ້າງໂຊກຫຼົ່ນທັບແລ້ວມື້ນີ້ພີ່ນ້ອງເນາະ. ໂອ້ ເປັນຈັ່ງໃດເນາະ ໃຊ້ແລ້ວລະບໍ່? ໂອ້ຍ ມັນຊິເປັນຕາຢູ່ບໍ່ນີ້ ແຈ່ວນີ້ເຮີ ບໍ່ ກິນຢ່າງຫຼາຍ ເລີຍເຈັບທ້ອງ. ໂອ້ ໃສ່ນະແຈ່ວນະ. ເບິ່ງພີ່ນ້ອງເອີຍ ປາດໂທ້ ມັນຊິບໍ່ແລ່ນເຂົ້າຫ້ອງນ້ຳໄວບໍ່ໂທບໍ່ນີ້? ບໍ່ ຮະ? ບໍ່. ເອົາເນາະ ເອົາ ດຽວຈັກໜ້ອຍຈັ່ງຊິມາກິນເນາະ ມາອັບເດດເບິ່ງລົດມໍເຕີໄຊກ່ອນ ເປັນຈັ່ງໃດເນາະ ໄປ ເປັນຈັ່ງໃດ ຍັງຕິດໄດ້ຕິດຫຍັງຄືເກົ່າຢູ່ບໍ່ດຽວນີ້ນະ? ຕິດຄືເກົ່າ. ຮະ? ມັນບໍ່ໄດ້ງໍແງບໍ່? ຖືກມື້ກໍມັນຢາກຫຼັບ ມັນຫຼັບແລ້ວກໍລົດ. ອໍ ຊ່ວງນີ້ອັນໄປແກ້ຫຍັງແດ່ເຈົ້າ ຊ່ວງນີ້ລົດເຈົ້າ? ບໍ່ໄດ້ແກ້ຫຍັງ. ພັກຜ່ອນບໍ່ຊ່ວງນີ້? ມີແຕ່ໄປແຕ່ສວນກ້ວຍສວນມັນ. ຕິດເບິ່ງກໍໄດ້ຄືເກົ່າຢູ່ບໍ່? ໄດ້. ມັນບໍ່ມີ ມັນບໍ່ມີ ມັນໝົດນ້ຳມັນ. ແຕ່ວ່ານ້ຳມັນນີ້ບໍ່ມີບໍ່? ເອົ້າ ຈັ່ງວ່າແທ້ນີ້. ແຕ່ວ່າເວົ້າເຖິງນີ້ ລົດຈັກຄັນນີ້ນີ້ ທີ່ວ່າໜັກໃຈທີ່ສຸດຕອນນີ້ນີ້ ຄືກ່ຽວກັບແບບຈຸດໂຊນໃດລະ ທີ່ວ່າເຈົ້າໜັກໃຈທີ່ສຸດໃນຕອນນີ້ ເວລາຂັບຂີ່ມານີ້? ນະ ນີ້. ຮະ ດິນບໍ່? ມັນອອກຄວັນ. ໂອ້ ມັນດັບເອງມັນເລີຍ. ຂີ່ຫຼັບເອງເລີຍ. ມັນຮ້ອນແຮງເດ້. ມັນຮ້ອນແຮງແລ້ວມັນກໍຕາຍ. ຖືກມື້ມັນຢາກຕາຍກໍຕາຍນະລົດນີ້. ແລ້ວແຕ່ອາລົມເນາະ. ແບບມັນອອກຄວັນແລ້ວມັນດັບເລີຍນະນັ້ນ. ມັນບໍ່ໄດ້ອອກຄວັນກໍໄປໄດ້. ມັນຮ້ອນເດ້ ມັນຮ້ອນແຮງ. ໃຊ້ເປີດໄດ້ນີ້ນະ ເປີດເບາະ ເປີດເບິ່ງຢູ່. ໂອ້ ເງິນໃຜນີ້? ຮະ? ເງິນໃຜນີ້? ເອົ້າ ຂ້ອຍຊິໄປຮູ້ນຳບໍ່? ເງິນ ມັນແມ່ນບໍ່ເງິນນະ? ເງິນໃຜນີ້? ເງິນເຈົ້າຫັ້ນແລ້ວ. ວ້າວ ເງິນຂ້ອຍ. ເອົ້າ ລົດ ຂ້ອຍບໍ່ມີເງິນຂ້ອຍ. ເອົາ ເວົ້າແທ້ໃດ໋. ອີ່ຫຼີ ຂ້ອຍບໍ່ມີເງິນ. ຂ້ອຍບໍ່ໄດ້ຈັກນຳໃດນີ້ນະ. ຂ້ອຍບໍ່ມີເງິນ. ຂ້ອຍໃຫ້ເຈົ້າເປີດເບິ່ງຊື່ໆນີ້ນະ. ຂ້ອຍບໍ່ມີເງິນຂ້ອຍ. ຮະ? ຂ້ອຍບໍ່ມີເງິນ ບໍ່ແມ່ນເງິນຂ້ອຍ. ອ້າຍ ໃຊ້ຈັບເບິ່ງຢູ່ຫະ ມັນຢູ່ລົດເຈົ້າໃດ໋ ຂ້ອຍບໍ່ກ້າບາຍໃດ໋. ເງິນໃຜ? ຮະ? ແມ່ນບໍ່ນະ ເບິ່ງຢູ່ຫະ ຄືຢາກໄປຕິວດິນທາງແນ່ແທ້ນີ້. ເງິນໃຜ? ໂອ້ຍ ເງິນອ້າຍເຊື່ອງນີ້ ບໍ່ແມ່ນ ຢອກຂ້ອຍຈັກ. ບໍ່ ໂອ້ ເອົາ ເຈົ້ານັບເບິ່ງຢູ່ຫາເທົ່າໃດນະ ມັນຢູ່ໃນລົດເຈົ້ານີ້ກໍຊິເປັນເງິນເຈົ້າຫັ້ນແຫຼະ ສາບານນີ້. ມວຍ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງ. ລ້ານໜຶ່ງ. ໂດຍ. ອໍ ເງິນໃຜນີ້? ຮະ? ບໍ່ແມ່ນເງິນເຮົາເດ້. ເອົາເລີຍບໍ່? ຂ້ອຍຊິສະເຫຼີຍເນາະ. ເງິນໃຜ? ຂ້ອຍຊິບອກເລີຍຊະເດີ. ເງິນໃຜນີ້ ເອົາແຕ່ທິບຢູ່ໃນຂໍ້ຫາຍເດ້. ເຈົ້າກໍໃຫ້ຂ້ອຍເວົ້າເປັນກ້ອນ ເຈົ້າບໍ່ກ້າເອົາຊັ້ນບໍ່? ເອົ້າ ແບບເງິນໃຜເງິນມັນບໍ່? ຄັນວ່າປະໄວ້ແບບຊີ້ ຄັນເຫັນຈັ່ງຊີ້ນີ້ກໍບໍ່ກ້າເອົາບໍ່ລະ? ບໍ່ກ້າລະ ບາງເທື່ອເຂົາແນມແຕ່ພຸ້ນ. ຄັນສົມມຸດແບບຄືວ່າມັນບໍ່ແມ່ນເງິນເຮົາຈັ່ງຊີ້ເນາະ. ຈັ່ງເທື່ອແບບວ່າເພິ່ນເຮັດແຜນຊ້ອນຫັ້ນຊ້ອນນີ້ ຢ້ານແນ່ເນາະ. ໂດຍ ເຮັດເອົາໄວ້ນະ. ຕາຍ ບາດນີ້ພີ່ນ້ອງ ເອົາ ຈັບເອົາກ່ອນ ຈັບເອົາກ່ອນ. ເອົາ ບໍ່ຕ້ອງຢ້ານ ບໍ່ຕ້ອງຢ້ານເນາະ. ຮັບຮອງເງິນກ້ອນນີ້ນີ້ ຂາວໃສສະອາດ ໂປ່ງໃສແນ່ນອນ. ໂດຍ. ເນາະ. ໂດຍ. ເອົາ ສະຫຼຸບແລ້ວກໍເປັນເງິນ 1 ລ້ານກີບນີ້ ທາງບໍ່ຊຽງນີ້ຊິຕັ້ງມາເຊີໄພຣເຈົ້າເດີ. ໂດຍ. 1 ລ້ານກີບພີ່ນ້ອງ ຕັ້ງຊິມາເຊີໄພຣທາງນ້ອງສອນ. ອັນນີ້ແຫຼະຄືທາງອ້າຍເວົ້າມື້ວານນີ້ ເຫັນບໍ່ ເຮົານັ່ງຄຸຍກັນມື້ວານນີ້ ຊຸມອ້າຍເຂົ້າມານີ້ບໍ່ໄດ້ມີຫຍັງ ມີແຕ່ຈຸດປະສົງດີທັງນັ້ນ. ໂດຍ. ມີແຕ່ຢາກໃຫ້ໄດ້ຮັບໄດ້ດີ. ໂດຍ. ແຕ່ວ່າຂໍຢ່າງດຽວ ຢ່າເນາະ ຢ່າລືມຜູ້ມີພະຄຸນ. ໂດຍ. ຄືເຮົາເວົ້າ ຄືເຮົາພູດຄຸຍມື້ວານນີ້ເນາະ. ໂດຍ. ເວົ້າຢ່າງມື້ວານນີ້ປຶກ ກໍມີຂ່າວດີ ບາດນີ້ໂຊກຫຼົ່ນທັບຕ່ຳໃສ່ລົດຈັກເຈົ້າເລີຍ ບາດນີ້. ໂດຍ. ເອົາ ໂອເຄ ບາດນີ້ປັບມານັ່ງຕຽງພຸ້ນກໍໄດ້ ເອົາ ກິນຊົມ. ໂອ້ຍເນາະ ໂອເຄ ໂອເຄ ເອົາ ດຽວຈັກໜ້ອຍຈັ່ງກິນເນາະ. ເອົາ ຖືເອົາໂລດລະ ຖືເອົາໂລດ. ໂດຍ. ເອົາ ດຽວບໍ່ຊຽງຊິບອກກໍໄດ້ເດີ. ໂດຍ. ເງິນຈຳນວນ 1 ລ້ານກີບນີ້ກໍເປັນເງິນຂອງທາງແມ່ແກ້ວກັບທາງເອື້ອຍເຈນເດີລະເດີ. ໂດຍ. ເປັນຄົນດຽວກັນກັບທີ່ ບ່າວຊຽງເຄີຍມອບເງິນໃຫ້ເຈົ້າເປັນເງິນກ້ອນ ຖືວ່າກ້ອນໃຫຍ່ເນາະ ທີ່ວ່າມອບໃຫ້ເຈົ້າໃນດຳເນີນການໃຫ້ພາອ້າຍເຈົ້າໄປບຳບັດຫັ້ນເດ້. ໂດຍ. ເນາະ ນີ້ແຫຼະເປັນເງິນຂອງທາງແມ່ກັບເອື້ອຍເພິ່ນເດີຫຼ້າເດີ. ໂດຍ. ອັນນີ້ເພິ່ນຝາກມາໃຫ້ທາງໝູ່ຊຽງນີ້ມາມອບໃຫ້ທາງນ້ອງ ເພາະວ່າ ໂດຍ ທາງເຈົ້ານີ້ມີນ້ຳຈິດນ້ຳໃຈ ໂດຍ. ຊ່ວຍເຫຼືອທາງເອື້ອຍເນາະ ແບກເຂົ້າແບກນ້ຳຈັ່ງຊີ້ແຫຼະເນາະ ເຮັດຢູ່ເຮັດກິນ. ໂດຍ. ເພິ່ນກໍເລີຍຝາກຄວາມຄິດຮອດຄິດເຖິງມາໃຫ້ ໂດຍ ເປັນເງິນຈຳນວນ 1 ລ້ານກີບ. ໂດຍ. ແລ້ວແຕ່ທາງນ້ອງຫຼ້າຊິໃຊ້ຈ່າຍເດີຫຼ້າເດີ. ໂດຍ. ໃຊ້ຈ່າຍໃນທາງທີ່ຖືກ ໂດຍ. ກໍດີ ໃຊ້ໃນທາງທີ່ຜິດກໍຜິດໄດ໋ ຄືເພິ່ນເວົ້າຫັ້ນນະເນາະ. ໂດຍ. ຈັ່ງໃດກໍເອົາເງິນຈຳນວນນີ້ເອົາເກັບໄວ້ເວລາຈຳເປັນເນາະ ໃຫ້ດີທີ່ສຸດ. ໂດຍ. ໂອ້ຍ ດີໃຈບໍ່? ດີໃຈ ຂອບໃຈຫຼາຍໆເດີ. ໂອ້ຍ. ທາງແມ່ ແມ່ຫຍັງ? ແມ່ແກ້ວ. ແມ່ແກ້ວ ແລ້ວກໍເອື້ອຍເຈນ. ເອື້ອຍເຈນ ຂອບໃຈຫຼາຍໆເດີ ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງຕະຫຼອດໄປເດີ ຂໍໃຫ້ໄປໃສມາໃສ ຂໍໃຫ້ເດີນທາງປອດໄພເດີ. ສາທຸ. ໂອເຄ. ແລ້ວກະ FC ທຸກຄົນ ແລ້ວກະປ້າລຸງທຸກຄົນ ກໍຂອບໃຈຫຼາຍໆທີ່ມາເບິ່ງມາແຍງຊ່ອງເອື້ອຍນ້ອງ ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງຕະຫຼອດໄປເດີ. ສາທຸ. ໂອເຄ. ໃຈຫຼາຍໆເດີ. ເອົາ ບາດນີ້ ເອົາ ເກັບໄວ້ໂລດບາດນີ້ພີ່ນ້ອງເນາະ. ໂດຍ. ໄປຊະເຮົາຊະເນາະ ມີແຕ່ວ່າ ເອົາ ເຈົ້າຈັບຄລິບໃຫ້ບ່າວຊຽງກ່ອນກໍໄດ້ລະ ດຽວຊິໄດ້ຈົບຄລິບກ່ອນ. ອ່ະ ມາພີ້ກ່ອນ ເນາະ ເນາະ ກໍ ໂອ້ ພີ່ນ້ອງເອີຍ ເວົ້າເລື່ອງທາງລົດຈັກນີ້ກະ ຢາກໃຫ້ລາວໄດ້ມີຄັນໃໝ່ຢູ່ເດ້ ທາງນ້ອງສອນນີ້ກະເນາະ ຫຼືວ່າຊິເອົາເງິນຈຳນວນ 1 ລ້ານກີບນີ້ເປີດສົມທົບຊື້ລົດໃຫ້ລາວຊະບໍ່ ພີ່ນ້ອງເອີຍເນາະ. ແຕ່ວ່າຖ້າພີ່ນ້ອງເຫັນດີນຳກະດີພີ່ນ້ອງເນາະ ຖ້າວ່າພີ່ນ້ອງບໍ່ເຫັນດີນຳ ບ່າວຊຽງກໍບໍ່ກ້າຄືກັນແຫຼະພີ່ນ້ອງເນາະ ເພາະວ່າມັນກໍຂຶ້ນຢູ່ກັບພີ່ນ້ອງ ແລ້ວກໍທາງຜູ້ໃຫຍ່ ແລ້ວກໍ FC ຄືກັນເນາະ ທີ່ເຮົາຊິເຮັດຫຍັງກໍແລ້ວແຕ່ ເພາະເຮົາຕ້ອງປຶກສາທາງພີ່ນ້ອງ FC ຖ້າພີ່ນ້ອງ FC ບໍ່ເຫັນດີນຳກໍເຮັດເນາະພີ່ນ້ອງເນາະ ຖ້າວ່າພີ່ນ້ອງບໍ່ເຫັນດີນຳກໍບໍ່ເຮັດເນາະ ເອົາງ່າຍໆແບບຕົງໄປຕົງມາເລີຍພີ່ນ້ອງເນາະ. ກໍຈັ່ງໃດພີ່ນ້ອງເນາະ ບໍ່ເປັນຫຍັງ ມື້ນີ້ເຮົາເປີດທ້າຍເບາະມາ ປິດສະໜາຢູ່ນີ້ເລີຍ. ໂອ້ຍ ດີໃຈທາງນ້ອງເພິ່ນນຳມື້ນີ້ພີ່ນ້ອງເນາະ. ເອົາ ແລ້ວກໍຈັ່ງໄປຕໍ່ນຳກັນອີກເທື່ອໜຶ່ງ ສຳລັບທາງນ້ອງອອນເນາະພີ່ນ້ອງເນາະ ເພາະວ່າທາງນ້ອງເພິ່ນຍັງໄປຫາຢູ່ຫາກິນ ຍັງບໍ່ທັນໄດ້ມາຢູ່ເນາະ. ຄລິບນີ້ເຊີໄພທາງນ້ອງທອນ ແລະກະທາງນ້ອງສອນເນາະ ຍິນດີນຳທັງສອງຫຼາຍໆເດີເນາະ. ໂດຍ ຂອບໃຈຫຼາຍໆເດີ ຂອບໃຈ ຂອບບຸນຂອບຄຸນທາງແມ່ແກ້ວ ແລະກະທາງເອື້ອຍເຈນຫຼາຍໆເນາະ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ ທີ່ໄດ້ມີ ໂດຍ ນ້ຳຈິດນ້ຳໃຈ ເອື້ອເຟື້ອເອື້ອກູນໃຫ້ທາງລູກໆຫຼານໆເນາະ ທີ່ມີນ້ຳຈິດນ້ຳໃຈງາມ ສົ່ງຄວາມຄິດຮອດຄິດເຖິງມາໃຫ້ເນາະ. ຈັ່ງໃດກໍຂໍໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ວຽກງານການສ້າງທຸລະກິດຕ່າງໆ ກໍຂໍໃຫ້ລາບລື່ນໂຊກໝານ ລ່ຳລວຍ ລ່ຳລວຍຕະຫຼອດປີ ແລະຕະຫຼອດໄປເນາະ. ຄິດສິ່ງໃດກໍຂໍໃຫ້ສົມຫວັງທຸກສິ່ງທຸກປະການເດີເນາະ ສາທຸເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ທາງໝູ່ຊຽງລາພີ່ລານ້ອງໄປກ່ອນ ແລ້ວຈັ່ງມາຕໍ່ກັນໃນຄລິບໜ້າເນາະ. ຄລິບນີ້ລາໄປກ່ອນ ບາຍບາຍເດີພີ່ນ້ອງເດີ ສະບາຍດີ.